ສະບາຍດີທຸກຄົນ, ມື້ນີ້ເຮົາຊິມາສອນເທັກນິກການແປງຮູບເອກະສານໃຫ້ກາຍເປັນໄຟລ໌ PDF. ຂໍ້ດີຂອງການປ່ຽນຮູບໃຫ້ເປັນໄຟລ໌ເອກະສານ PDF ນັ້ນຄື ເວລາທີ່ເຮົາຕ້ອງການປິ່ນເອກະສານອອກມາ, ມັນຈະເຮັດໃຫ້ເອກະສານຂອງເຮົາມີຄວາມຊັດເຈນກວ່າການນຳຮູບເຂົ້າມາໃສ່ Word ໃນຄອມພິວເຕີແລ້ວປິ່ນໂດຍຕົງ. ແລະ ຂໍ້ດີອີກຢ່າງໜຶ່ງກໍຄືເຮົາສາມາດປັບຄວາມຊັດເຈນ ແລະ ຄວາມຄົມຊັດຂອງເອກະສານໄດ້. ເຮົາມາເບິ່ງກັນເລີຍເນາະ. ກ່ອນອື່ນໃຫ້ເຂົ້າໄປທີ່ Play Store. ຫຼັງຈາກນັ້ນກົດໃສ່ທີ່ຄຳວ່າຄົ້ນຫາ. ຫຼັງຈາກນັ້ນພິມຄຳວ່າ CS Scanner ແລ້ວກົດຄົ້ນຫາ. ໜ້າຕາແອັບກໍຈະປະມານນີ້ເນາະ. ຫຼັງຈາກນັ້ນໃຫ້ເຮົາກົດຕິດຕັ້ງ ແລ້ວເປີດແອັບໄດ້ເລີຍ. ຈາກນັ້ນເຮົາກົດເປີດນຳໃຊ້ແອັບເນາະ. ເຂົ້າມາໜ້ານີ້ແມ່ນໃຫ້ເຮົາປັດຊ້າຍໄປເລື້ອຍໆເນາະ. ຫຼັງຈາກມາໜ້ານີ້ແມ່ນໃຫ້ເຮົາກົດໝາຍຄູນຢູ່ທາງດ້ານເທິງ. ຫຼັງຈາກມາໜ້ານີ້ແມ່ນໃຫ້ເຮົາກົດໃສ່ທີ່ຄຳວ່ານຳໃຊ້ເນາະ. ໜ້າຕາແອັບກໍຈະປະມານນີ້ເນາະ. ເຮົາມາເບິ່ງວິທີການປ່ຽນຮູບເອກະສານໃຫ້ກາຍເປັນໄຟລ໌ກັນເລີຍ. ຂັ້ນຕອນທີໜຶ່ງ ໃຫ້ເຮົາກົດໃສ່ກ້ອງຖ່າຍຮູບ. ຫຼັງຈາກນັ້ນໃຫ້ກົດໃສ່ການອະນຸຍາດ. ເມື່ອກົດແລ້ວ ແອັບຈະອະນຸຍາດໃຫ້ເຮົາໃຊ້ກ້ອງຖ່າຍຮູບເພື່ອສະແກນເອກະສານ. ຫຼັງຈາກນັ້ນໃຫ້ເຮົາສະແກນເອົາເອກະສານທີ່ຕ້ອງການແປງເປັນໄຟລ໌. ເມື່ອສະແກນເອກະສານໄດ້ແລ້ວ ໃຫ້ເຮົາເລືອກຄຳວ່າລົບເງົາ ເພື່ອເຮັດໃຫ້ເອກະສານຂອງເຮົາມີຄວາມຊັດເຈນຂຶ້ນ. ແລ້ວກົດໃສ່ໝາຍຕິກເນາະ. ກໍລະນີທີ່ແອັບໂຊຂໍ້ຄວາມນີ້ຂຶ້ນມາ ໃຫ້ເຮົາກົດໃສ່ຄຳວ່າຍອມແພ້. ຫຼັງຈາກທີ່ແອັບກັບເຂົ້າມາໜ້າປົກກະຕິ ແມ່ນໃຫ້ເຮົາກົດທີ່ຄຳວ່າແຊເນາະ ແລ້ວແຊເປັນ PDF. ກົດເລືອກແອັບທີ່ເຮົາຕ້ອງການແຊ. ກົດເບີໂທທີ່ເຮົາຕ້ອງການແຊໄປ. ກົດຄືນເອກະສານ ແລ້ວກົດສົ່ງ. ເທົ່ານີ້ກໍສຳເລັດແລ້ວ. ເຮົາມາເບິ່ງຂັ້ນຕອນທີສອງ ການແປງໄຟລ໌ກັນເລີຍ. ໃຫ້ເຮົາກົດໄປທີ່ກ້ອງຖ່າຍຮູບ. ຈາກນັ້ນກົດໃສ່ຄຳວ່ານຳພາບເຂົ້າ ແລ້ວໃຫ້ເລືອກເອົາເອກະສານທີ່ຕ້ອງການແປງໄຟລ໌ ແລ້ວກົດໃສ່ຄຳວ່ານຳເຂົ້າທາງດ້ານເທິງ. ຫຼັງຈາກນັ້ນຂັ້ນຕອນການແປງໄຟລ໌ກໍຄືກັບຂັ້ນຕອນການທີໜຶ່ງ, ກົດໃສ່ແຊທີ່ດ້ານລຸ່ມ. ແລ້ວແຊເປັນ PDF. ຫຼັງຈາກນັ້ນເລືອກແອັບທີ່ຕ້ອງການແຊ. ກົດຄືນເອກະສານ ແລ້ວກົດສົ່ງ. ຫຼັງຈາກສົ່ງແລ້ວ ເຮົາສາມາດກວດເອກະສານຄືນໄດ້ ເຮົາສົ່ງຜິດຫຼືສົ່ງຖືກ. ແລະ ຂໍ້ດີອີກຢ່າງໜຶ່ງຂອງແອັບນີ້ ສາມາດອັດໄຟລ໌ PowerPoint Excel Word ໄດ້. ກ່ອນຈົບຄລິບກໍຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ.